ຈຸງານກະສິກຳ ແລະ ປ່າໄມ້ ແມ່ນຜູ້ຕາງໜ້າໃນການຈັດຕັ້ງປະຕິບັດການຄຸ້ມຄອງປ່າໄມ້ ແລະ ວຽກງານກະສິກຳຂັ້ນບ້ານ ເພື່ອແນໃສ່ການຄຸ້ມຄອງປ່າໄມ້ ແລະ ການນຳໃຊ້ເຄື່ອງປ່າຂອງດົງໃນຂອບເຂດຄວບຄຸມຂອງບ້ານ, ການປົກປັກຮັກສາຕາມລະບຽບກົດໝາຍຂອງລັດ, ການປະກອບສ່ວນເຂົ້າໃນການພັດທະນາປ່າໄມ້ບ້ານໃຫ້ມີການຂະຫຍາຍຕົວ, ມີປະສິດທິຜົນ ແລະ ມີຄວາມຍືນຍົງ. ໂຄງການສ້າງຄວາມອາດສາມາດໃຫ້ອົງການຈັດຕັ້ງສັງຄົມ ແລະ ຊຸມຊົນເປົ້າໝາຍ ໃນການປະຕິບັດກົດໝາຍຄຸ້ມຄອງປ່າໄມ້ ແລະ ການຄ້າໄມ້ໃນ ສປປ ລາວ ຊຶ່ງຈັດຕັ້ງປະຕິບັດຢູ່ສອງບ້ານຄື ບ້ານຫ້ວຍຊົວ ແລະ ບ້ານຫ້ວຍພະລາມ ເມືອງປາກທາ ແຂວງບໍ່ແກ້ວ ຊຶ່ງໄດ້ຮັບທຶນສະໜັບສະໜູນຈາກສະຫະພາບເອີຣົບ ແລະ ຈັດຕັ້ງປະຕິບັດໂດຍສະມາຄົມແມ່ຍິງຮ່ວມໃຈພັດທະນາ ເພື່ອສ້າງຕັ້ງຈຸງານກະສິກຳ ແລະ ປ່າໄມ້ຂັ້ນບ້ານ ໃຫ້ຊາວບ້ານມີສິດໃນການເຂົ້າເຖິງກົດໝາຍປ່າໄມ້ ເຊັ່ນ ການກຳນົດວາງແຜນໃນການນຳໃຊ້ທີ່ດິນປ່າໄມ້, ຊຶ່ງທາງເມືອງກໍໄດ້ອອກເອກະສານໃບຕາດິນ ຫຼື ໃບແຈ້ງ 01 ປ່າໄມ້ລວມບ້ານ ເພື່ອໃຫ້ຊຸມຊົນໄດ້ເປັນເຈົ້າການໃນການຄອບຄອງ ແລະ ນຳໃຊ້ປ່າໄມ້ຢ່າງຖືກຕ້ອງ. ແຕ່ກ່ອນເນາະ ປະຊາຊົນເຮົາຖືວ່າອາຊີບຫຼັກກໍມີແຕ່ເຮັດໄຮ່ນີ້ແຫຼະເນາະ, ປູກຝັງລ້ຽງສັດເປັນຕົ້ນເນາະ, ແຕ່ວ່າບໍ່ຮູ້ ແລ້ວກໍບໍ່ຮູ້ເລື່ອງເນື້ອໃນ ແບບວ່າຄວາມຮັກສາປ່າໄມ້ເນາະ. ອັນໄລຍະຜ່ານມານີ້ ຖືວ່າຍັງບໍ່ໄດ້ມີການຄຸ້ມຄອງ ຍັງບໍ່ໄດ້ຈັດຕັ້ງ ນີ້ຖືວ່າກໍບໍ່ໄດ້ຜົນຫຍັງແຫຼະ. ການຕັດປ່າ ຕັດໄມ້ທຳລາຍປ່າ ການເຮັດໄຮ່ເຮັດສວນ ກໍເຮັດຊະເຮັດຊາຍຫັ້ນແຫຼະ. ປະຊາຊົນເພິ່ນກໍບໍ່ເຂົ້າໃຈເທື່ອ ການເຮັດໄຮ່ເຮັດສວນເນາະ ມັນຈະບໍ່ເປັນລະບຽບ ວ່າລາມເຂດລາມແດນ ຕ່າງຄົນກໍມີຜິດມີຖຽງກັນເນາະ. ມີໄຟລາມປ່າເນາະ ຈະເປັນປ່າເລົາ ເປັນປ່າອ່ອນ ຫຼືຈະເປັນປ່າແຫ້ງແລ້ງເນາະ. ຄະນະຄຸ້ມຄອງປ່າໄມ້ເຮົານີ້ຊິໄດ້ຈັດຕັ້ງການຄຸ້ມຄອງເນາະ ການລາດຕະເວນຕາມຊາຍແດນຂອບເຂດແຕ່ລະບ້ານ ລະຫວ່າງບ້ານຕໍ່ບ້ານ ອັນນີ້ນະ. ແລ້ວກໍປັກຫຼັກໝາຍເຂດປ່າສຸມໃຊ້ ປ່າສະຫງວນ ປ່າປ້ອງກັນ ໄປປັກຫຼັກໝາຍຕົວນັ້ນມາແລ້ວ ກໍໄດ້ມາເຕົ້າໂຮມກັນຢູ່ໃນກອງປະຊຸມ. ປັດຈຸບັນນັ້ນເນາະ ເຮົາໄດ້ຈັດຕັ້ງແຜນຍຸດທະສາດຂອງບ້ານເຮົາເນາະ ເຮົາຈະວາງແຜນໃນປີ 2022 ປີ 2023 ນີ້ ເຮົາຢາກໄດ້ເປົ້າໝາຍຫຼັກໆນີ້ແມ່ນຢາກໄດ້ແຕ່ລະຄອບຄົວຕ້ອງໃຫ້ມີສວນແຄມປູກ. ມີແຕ່ເຮົາຮັກສາ ປົກປັກຮັກສາອັນຂອງປ່າຂອງດົງຫັ້ນນີ້ ໃຫ້ມັນອຸດົມສົມບູນ. ມີອັນແຄມມີໄວ້ ເຮົາຈະໄດ້ປົກປັກຮັກສາ ແລ້ວກໍຫວງຫ້າມບໍ່ໃຫ້ເຂົາມາຕັດໄມ້ທຳລາຍປ່ານີ້ ບໍ່ໃຫ້ຄົນມາທຳລາຍ. ແຕ່ພາຍຫຼັງທີ່ວ່າໂຄງການສະມາຄົມເຂົ້າມາເນາະ ສ້າງຄວາມອາດສາມາດໃຫ້ກັບຊຸມຊົນ ກໍຖືວ່າເຫັນວ່າພູຜາປ່າໄມ້ເຮົາມີການປ່ຽນແປງ. ໜຶ່ງ ເຮົາມີການຈັດສັນທີ່ດິນບ້ານ ມີການຈັດສັນປະເພດດິນ ໜຶ່ງແມ່ນປ່າສະຫງວນ. ຫຼັງຈາກໂຄງການເຂົ້າມານີ້ ກໍບົດບາດຍິງຊາຍເທົ່າທຽມກັນ ເລື່ອງຕັດບັນຫາຕ່າງໆໃນຂັ້ນຄອບຄົວເນາະ ຫຼືວ່າເປັນບັນຫາທີ່ວ່າຕັດສິນໃນຄອບຄົວ ຍົກຕົວຢ່າງໄປເຮັດໄຮ່ບໍ່ ເຮັດສວນບໍ່ ວ່າມີການຄ້າການຂາຍ ຂາຍເປັດຂາຍໄກ່ ມັນກໍມີການເອກະພາບກັນເດ້ເນາະ ຫຼັງຈາກໂຄງການເຂົ້າມານີ້ນະ. ປະຊາຊົນໄດ້ເຂົ້າໃຈໃນການຖາງປ່າ ເຮັດໄຮ່ເຮັດສວນນີ້ ມັນເປັນລະບົບລະບຽບ ເຂົາຮູ້ວິທີການຄຸ້ມຄອງຂອງປະຊາຊົນນະ ຂອງການຄຸ້ມຄອງຂອງປ່າໄມ້ນີ້ດີຫຼາຍເນາະ. ແບ່ງເຂດແບ່ງແດນໃຫ້ປະຊາຊົນເຮົາເຂົ້າໃຈອັນເລິກເຊິ່ງ ແລ້ວກໍບ່ອນໃດທີ່ວ່າບ່ອນປ່າສະຫງວນ ບ່ອນໃດເປັນບ່ອນປ່າປ້ອງກັນ ບ່ອນໃດເປັນເຂດປ່າຊ້າປ່ານັ້ນເນາະ ກໍຈະມີຫຼັກໝາຍ ກໍຈະມີຫຼັກດິນແດນ. ຜ່ານມາ MHP ເປັນເທື່ອທຳອິດທີ່ໄດ້ເປັນ lead applicant ຂອງທຶນຂອງ EU ເນາະ. ອັນນີ້ກໍເປັນແຮງທີ່ໄດ້ແຮງຜັກດັນມາຈາກທີ່ເຮົາໄດ້ມີໂອກາດໄດ້ເຂົ້າໃນຂະບວນການຂອງ FLAG VPA ຫັ້ນ ແລ້ວເຮົາກໍເລີຍເຫັນວ່າແຮງຜັກດັນຢາກໃຫ້ຊຸມຊົນໄດ້ ໄດ້ມີສ່ວນຮ່ວມຫຼາຍ ແລ້ວກໍຢາກໃຫ້ CSO ມີຄວາມເຂັ້ມແຂງຫັ້ນ. ເວລາເຮົາມີໂອກາດໃນການໄດ້ມີກອງປະຊຸມບໍ ກອງປະຊຸມແລກປ່ຽນບໍ ເອີ້ນວ່າສົນທະນາຫຍັງຕ່າງໆ ເຮົາກໍຈະເອົາບັນດາກຸ່ມ CBO ທີ່ພວກເຮົາໄດ້ສ້າງ ທີ່ພວກເຮົາໄດ້ສ້າງຂຶ້ນ ເພິ່ນມີຄວາມເຂັ້ມແຂງແລ້ວ ກໍອາດຈະເອົາໄປແລກປ່ຽນບົດຮຽນບ່ອນອື່ນ ແລ້ວເພິ່ນກໍຈະໄດ້ຄວາມຮູ້ຈາກບ່ອນອື່ນມາພັດທະນາຕື່ມ ກໍອາດຈະມີແຜນໃນລັກສະນະແບບນັ້ນ.